ກໍປ່ອຍລົງຢູທູບ ລົງເຟສບຸກ ຄົນຈັ່ງເບິ່ງຫຼາຍໆ ຟັງຫຼາຍໆ ຕາວ່າ. ໂອ້ຍ ຂ້ອຍບໍ່ໄດ້ເປັນບ້າເດີເຮີ້ຍ. ເຮັດໝົດເງິນໝົດຄຳເປັນເທົ່າໃດ ຊິມາປ່ອຍລົງເຟສບຸກ ປ່ອຍລົງຢູທູບໃຫ້ຜູ້ອື່ນຟັງ. ເຂົາບໍ່ໄດ້ອອກເງິນຊ່ອຍຂ້ອຍຈັກກີບ ຊິໃຫ້ເຂົາຟັງນຳເຮັດອີ່ສັງ. ເຮີ້ຍ. ແມ່ນຫຍັງເຮີ້ຍ? ຂ້ອຍຢາກເປັນນັກຮ້ອງ. ຢາກເປັນນັກຮ້ອງ ແລ້ວຊິໃຫ້ຂ້ອຍເຮັດຈັ່ງໃດ? ຂໍນີ້ຕິເງິນ. ອ້າວ ຊິຂໍເງິນໄປເຮັດອີ່ສັງ? ກໍຂໍໄປເຮັດເພງຫັ້ນຕິເຮີ້ຍ. ຄ່າຜູ້ແຕ່ງເພງນີ້ກະ 2 ລ້ານແລ້ວ, ຄ່າເພງນີ້ກະ 2 ລ້ານ, ຄ່າເຮັດດົນຕີນີ້ກະ 5 ລ້ານ, ຄ່າຖ່າຍຖອກຖ່າຍທຳປະມານ 10 ລ້ານນີ້ ຄືຊິພໍຢູ່ເຮີ້ຍ. ໂອ້ຍ ຂ້ອຍບໍ່ມີໃຫ້ເຈົ້າດອກ, ມີຂ້ອຍກໍບໍ່ກ້າລົງທຶນໃຫ້ເຈົ້າດອກ. ເຈົ້າຮ້ອງມ່ວນຊະບໍ? ຈັກມ່ວນບໍ່ມ່ວນແລ້ວ, ແຕ່ກີ້ຕອນຂ້ອຍຍັງນ້ອຍ ເຂົາເອີ້ນຂ້ອຍບັກຈ່ອຍສຽງທອງເດ້. ເຂົາບໍ່ໄດ້ເອີ້ນຈ່ອຍ ສີວິໄລ ຄືຄູ່ມື້ນີ້ໃດ໋, ເຂົາເອີ້ນບັກຈ່ອຍສຽງທອງ. ໂອ້ຍ ບັກຈ່ອຍສຽງທອງ ຂີ້ໂມ້ຫັ້ນຕິ. ໃສ ລອງຮ້ອງໃຫ້ຟັງດູ. ຊິເປັນຫຍັງ? ເຈົ້າຊິຟັງລຳ ຫຼື ເຈົ້າຊິຟັງເພງ? ຂ້ອຍໄດ້ໝົດ. ເອົາເບິ່ງ ຄັນເກັ່ງແທ້ຫັ້ນ ລອງລຳໃຫ້ຟັງເບິ່ງ. ເອົາລຳເພີນເນາະ ເບິ່ງ. ຮັກຜູ້ສາວຕ່າງບ້ານ ຄືຝາກໄຂ່ໄວ້ນຳກາ ລະບໍ່ຄືນາເນາະຮຽງກັນ ຊິຊ່ວຍແຮງແລງເຊົ້າ ຊິຊ່ວຍແຮງ ໂອ້ຍ ເນາະແລງເຊົ້າເອີຍ. ເປັນຈັ່ງໃດ ມ່ວນບໍ່? ເອີ ຜ່ານຢູ່ສ່ຳນີ້ຫັ້ນ. ຄັນຜ່ານກໍສະໜັບສະໜູນນີ້ຕິ ມາຕິເງິນຫັ້ນ. ບໍ່ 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 ຂ້ອຍບໍ່ໃຫ້ດອກ. ເຈົ້າກໍໄປຫາເຮັດວຽກເອົາຕິ. ຊ່າງລອນຫັ້ນເດ ບໍ່ໄດ້ໂທໃສ່ຊະບໍ? ເອີ ຊ່າງລອນກໍໂທໃສ່ຢູ່. ມື້ອື່ນນີ້ເພິ່ນຊວນໄປເອົາໄຟຟ້າເຂົ້າເຮືອນໃຫ້ເຂົາຢູ່ອັດຕະປືເນາະ. ແລ້ວເອົາໄຟຟ້າເຂົ້າເຮືອນແລ້ວຫັ້ນ ຊິໄປຕີເພດານຕໍ່ຢູ່ແຂວງສະຫວັນນະເຂດ. ວຽກເພິ່ນນີ້ຫຼາຍຢູ່ດອກ ຊ່າງລອນຫັ້ນ ເພາະວ່າເພິ່ນຮັບງານທົ່ວປະເທດ. ເລື່ອງເອົາໄຟຟ້າເຂົ້າເຮືອນ ເລື່ອງຕີເພດານເຮືອນນີ້ ຊ່າງລອນຖືວ່າເບີໜຶ່ງນະ. ຈັ່ງວ່າຂ້ອຍໄປນຳເພິ່ນນີ້ ວຽກງານຫຼາຍ. ຫັ້ນເດ ເຈົ້າກໍໄປເຮັດວຽກນຳຊ່າງລອນ ໄດ້ເງິນມາເຈົ້າກໍໄປເຮັດເພງ. ເຈົ້າຊິບໍ່ສະໜັບສະໜູນຂ້ອຍຈັກດີ້ບໍ? ບໍ່ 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 ໄປຕີເພດານເອົານຳຊ່າງລອນພຸ້ນ. ໂອ້ຍ ຈັ່ງແມ່ນເມື່ອຍ ຈັ່ງແມ່ນມຶນເດ້. ອ້າວ ຈ້ອຍ ເຮັດຫຍັງຫັ້ນ? ຈ້ອຍ ເຮັດຫຍັງ? ແມ່ນຫຍັງເຮີ້ຍ? ເຈົ້າຟັງອີ່ສັງດຽວນີ້? ເອີ້ນກໍບໍ່ໄດ້ຍິນ ເວົ້ານຳກໍບໍ່ໄດ້ຍິນ. ໂອ້ຍ ກໍຟັງເພງຂ້ອຍນີ້ເຮີ້ຍ. ເພງໂຕຂ້ອຍອັດມາຫັ້ນເດ. ໂອ້ໂຫ ອັດແລ້ວລະເນາະ. ເຈົ້າປ່ອຍລົງຢູທູບ ປ່ອຍລົງເຟສບຸກລະບໍ່ເຮີ້ຍ? ບໍ່ເຮີ້ຍ ບໍ່ໄດ້ປ່ອຍ. ເຈົ້າຄືບໍ່ປ່ອຍ? ຊິໃຫ້ຂ້ອຍປ່ອຍລົງເຮັດອີ່ສັງເຮີ້ຍ? ກໍປ່ອຍລົງຢູທູບ ລົງເຟສບຸກ ຄົນຈັ່ງເບິ່ງຫຼາຍໆ ຟັງຫຼາຍໆ ຕາວ່າ. ໂອ້ຍ ຂ້ອຍບໍ່ໄດ້ເປັນບ້າເດີເຮີ້ຍ. ເຮັດໝົດເງິນໝົດຄຳເປັນເທົ່າໃດ ຊິມາປ່ອຍລົງເຟສບຸກ ປ່ອຍລົງຢູທູບໃຫ້ຜູ້ອື່ນຟັງ. ເຂົາບໍ່ໄດ້ອອກເງິນຊ່ອຍຂ້ອຍຈັກກີບ ຊິໃຫ້ເຂົາຟັງນຳເຮັດອີ່ສັງ? ອ້າວ ຄືວ່າເຈົ້າຢາກເປັນນັກຮ້ອງ ເຈົ້າຢາກດັງ. ກໍແມ່ນຢູ່ ແຕ່ເຂົາບໍ່ໄດ້ອອກເງິນຊ່ອຍຂ້ອຍ ຂ້ອຍຊິເອົາລົງໃຫ້ເຂົາຟັງເຮັດອີ່ສັງ? ລະຊິເຮັດຈັ່ງໃດ? ອັດມາຟັງຜູ້ດຽວຫັ້ນ. ບໍ່ ຂ້ອຍກໍໃຫ້ຊ່າງລອນຟັງນຳຢູ່ ຜູ້ລາວອອກເງິນຊ່ອຍຂ້ອຍຫັ້ນ ແຕ່ວ່າຜູ້ອື່ນຂ້ອຍບໍ່ໃຫ້ຟັງ ບໍ່ມີໃຜອອກຊ່ອຍຂ້ອຍ. ໂອ້ຍ ຂ້ອຍກໍເຫັນແຕ່ເຈົ້ານີ້ແລ້ວ ເຮັດເພງມາໝົດເງິນໝົດຄຳເປັນເທົ່າໃດ ພັດວ່າເອົາໄວ້ຟັງຜູ້ດຽວ. ເອີ ມັນກໍແນ່ນອນແຫຼະ ຟັງຜູ້ດຽວຂ້ອຍແຫຼະ. ຂ້ອຍບໍ່ຜີບ້າດອກ ຊິໃຫ້ໄທບ້ານໄທເມືອງຟັງນຳ. ບໍ່ແມ່ນກໍຊິໄດ້ອອກເງິນຊ່ອຍຂ້ອຍ ມັນເສຍປຽບ. ໝົດເງິນບັກຫຼາຍໆ ຊິມາໃຫ້ໝູ່ຟັງນຳ. ເວີຍ ບໍ່ໄດ້ວ່າເດີ. ເອີ ບໍ່ລົງກໍບໍ່ລົງ. ໃສ ເອົາມາໃຫ້ຂ້ອຍຟັງແດ່. ເຈົ້າ ຂ້ອຍກໍບໍ່ໃຫ້ຟັງ. ຂ້ອຍຂໍເງິນກີບໜຶ່ງ ເຈົ້າຍັງບໍ່ໃຫ້ຂ້ອຍ. ຜີບ້າບໍ່ ຂ້ອຍຊິໃຫ້ເຈົ້າຟັງ? ຂ້ອຍຊິຟັງຜູ້ດຽວ ເທົ່ານີ້ແຫຼະ. ເອົ້າ ທ້າວອັນນີ້ ຈັ່ງແມ່ນເປັນບ້າ.